ການກຳນົດປຶ້ມປະຈຳວັນ. ສຳລັບປຶ້ມປະຈຳວັນແມ່ນເຮົາສາມາດກຳນົດໃນກໍລະນີທີ່ຕ້ອງການແຍກລາຍການບັນທຶກບັນຊີອອກເປັນໝວດໝູ່ ເຊັ່ນ ຕ້ອງການແຍກປຶ້ມປະຈຳວັນຊື້, ປະຈຳວັນຂາຍເນາະ, ປະຈຳວັນສາງ ແລະກະປະຈຳວັນທົ່ວໄປ ແລະອື່ນໆ ເພື່ອສະດວກໃຫ້ແກ່ການກວດກາ ແລະການເຄື່ອນໄຫວບັນຊີເນາະ. ໃນລະບົບຂອງພວກເຮົາແມ່ນສາມາດກຳນົດໄດ້ເອງເນາະ ຕາມລະບົບ ຫຼືວ່າຕາມວິທີການ ຫຼືວ່າການວາງລະບົບໃນການເຄື່ອນໄຫວບັນຊີຂອງພວກເຮົາເນາະ. ເຊິ່ງວິທີການ ຊີ້ເມົາສ໌ໄປທີ່ເມນູຈັດລະບົບເນາະ ຫຼືວ່າຈັດການລະບົບ, ເລື່ອນເມົາສ໌ລົງມາທີ່ກຳນົດຄ່າພື້ນຖານເນາະ. ຫຼັງຈາກນັ້ນເລື່ອນເມົາສ໌ໄປຊີ້ໃສ່ທີ່ປຶ້ມປະຈຳວັນເນາະ ແລ້ວຄລິກເມົາສ໌ທີ່ນັ້ນເນາະ. ທ່ານຈະສັງເກດເຫັນວ່າເນາະ ໃນລະບົບຈະມີຕົວຢ່າງຂອງບັນດາປຶ້ມປະຈຳວັນທີ່ເປັນຕົວຢ່າງໄວ້ໃຫ້ເນາະ ແລະທ່ານສາມາດນຳໃຊ້ ແລະກະແປງຂໍ້ມູນດັ່ງກ່າວໄດ້ເນາະ. ກໍລະນີທ່ານຕ້ອງການເພີ່ມໃໝ່, ພຽງແຕ່ທ່ານຊີ້ເມົາສ໌ໄປທີ່ຄຳສັ່ງເພີ່ມໃໝ່ ແລະກະຄລິກເມົາສ໌ທີ່ເນາະ. ຫຼັງຈາກນັ້ນໃສ່ລະຫັດປຶ້ມ, ອາດຈະໃສ່ເປັນຕົວເລກ ຫຼືຕົວໜັງສື ກະແລ້ວແຕ່ຄວາມສະດວກເນາະ. ຫຼັງຈາກນັ້ນ ເອັນເຕີທີ່ແປ້ນຄີບອດ ແລ້ວກະສາມາດພິມຊື່ຂອງປຶ້ມເຂົ້າໄປເນາະ ວ່າເປັນປຶ້ມຫຍັງເນາະ. ສົມມຸດຕົວຢ່າງເນາະ ເງິນສົດກີບເນາະ ແລ້ວກະພາສາອັງກິດໃສ່ເນາະ ເພື່ອໃຫ້ໂປຣແກຣມທຳການບັນທຶກຂໍ້ມູນລົງໃນລະບົບເນາະ. ຫຼັງຈາກນັ້ນຄລິກຄຳສັ່ງບັນທຶກເນາະ ແລ້ວກະຕອບໂອເຄ ແລ້ວກະປິດເນາະ. ເຮົາຈະສັງເກດເຫັນປຶ້ມປະຈຳວັນຫົວທີ່ເຮົາກຳນົດກໍຈະປາກົດຂຶ້ນມາເນາະ ແລ້ວເຮົາກໍຈະສາມາດນຳເອົາໄປໃຊ້ງານໄດ້ໃນເວລາຕໍ່ໄປເນາະ. ໃນກໍລະນີທີ່ຕ້ອງການແກ້ໄຂ ຫຼືແປງຊື່ຂອງເນື້ອໃນນີ້ ຊື່ຂອງປຶ້ມນີ້ເນາະ ເຮົາສາມາດຊີ້ເມົາສ໌ໃສ່ ແລ້ວຄລິກເມົາສ໌ທີ່ຄຳສັ່ງແກ້ໄຂ ຫຼືດັບເບິນຄລິກໃນຂໍ້ມູນທີ່ຕ້ອງການແກ້ໄຂເນາະ. ທ່ານກໍສາມາດທຳການແກ້ໄຂຂໍ້ມູນ ແລະກໍທຳການບັນທຶກຄືນເນາະ. ໂປຣແກຣມກໍຈະທຳການບັນທຶກຂໍ້ມູນໃໝ່ເຂົ້າໄປໃຫ້ເນາະ. ແລະເມື່ອທ່ານຕ້ອງການລຶບ ຫຼືວ່າລຶບຂໍ້ມູນດັ່ງກ່າວອອກເນາະ ພຽງແຕ່ທ່ານຊີ້ເມົາສ໌ໃສ່ຂໍ້ມູນທີ່ຕ້ອງການເນາະ ແລະກໍຊີ້ເມົາສ໌ໄປທີ່ຄຳສັ່ງລຶບຂໍ້ມູນເນາະ ແລະກໍຕອບ yes ເນາະ. ໂປຣແກຣມກໍຈະທຳການລຶບປຶ້ມປະຈຳວັນທີ່ທ່ານຕ້ອງການລຶບນັ້ນອອກໄປເນາະ. ຫຼືທ່ານຕ້ອງການຈັດພິມປຶ້ມປະຈຳວັນອອກມາເປັນເອກະສານ ກໍສາມາດໃຊ້ໂດຍຊີ້ເມົາສ໌ໄປທີ່ຄຳສັ່ງພິມເນາະ. ໂປຣແກຣມກໍຈະທຳການສາມາດໃຫ້ທ່ານປຣິ້ນເອົາຊື່ຂອງປຶ້ມປະຈຳວັນນີ້ອອກມາເປັນເອກະສານໄດ້ເນາະ. ປິດເນາະ ເພື່ອອອກຈາກໜ້າຕ່າງ.